ມາ ມື້ນີ້ເຮົາໄດ້ມາເລີ່ມສ້າງກ່ຽວກັບ AI Chatbot ທີ່ເຮົາຈະເອົາໄປນຳໃຊ້ເອງ. ເປັນມື້ເລີ່ມຕົ້ນທີ່ເຮົາຈະໄດ້ຮຽນຮູ້ກ່ຽວກັບການສ້າງ AI Chatbot ໂດຍໃຊ້ຄຳສັ່ງເຄື່ອງມື LangChain. ກ່ອນອື່ນໝົດ ຂໍໃຫ້ທຸກຄົນຕິດຕັ້ງ install LangChain ນີ້ກ່ອນເນາະ. ໃນນີ້ ໃນ LangChain ນີ້ ຄຳສັ່ງ pip install -qu LangChain ນີ້ ແລະ ລົງມາໃນລຸ່ມນີ້ LangChain OpenAI Chatbot Model ໝາຍຄວາມວ່າເຮົາຈະດຶງເອົາຂໍ້ມູນຈາກ ChatGPT ເພື່ອມາເທຣນໂມເດວເຮົາເນາະ ໂດຍເຮົາຈະຊື້ຄຳສັ່ງຂອງ API Key ນີ້. ຮູ້ກ່ຽວກັບການໃຊ້ API Key ຂອງ ChatGPT ແມ່ນເຮົາຕ້ອງໄດ້ມີຄ່າໃຊ້ຈ່າຍ ແລະ ທຸກຄັ້ງທີ່ເຮົາຝຶກ ທຸກຄັ້ງທີ່ເຮົາຮຽນເນາະ ເຮົາຈະມີການນຳໃຊ້ ເຂົາເອີ້ນວ່າ Token. Token ນີ້ຈະໄປໝາຍເຖິງວ່າການນຳໃຊ້ຂອງ ChatGPT. ຫຼັງຈາກທີ່ເຮົາໄດ້ API Key ແລ້ວ ເຮົາກໍເອົາ API Key ເຫຼົ່ານີ້ເນາະ ມານຳໃຊ້ເພື່ອການສ້າງ Chatbot ຂອງເຮົາໃຊ້ໃນອະນາຄົດເນາະ. ມັນກໍຄື from LangChain API Key ແລ້ວກໍພິມ API Key ຂອງເຮົາໃສ່. ໃນຄຳຖາມນີ້ ເຮົາຈະຖາມວ່າປະທານປະເທດລາວແມ່ນໃຜ? ອາດຈະປະທານປະເທດລາວຢູ່ໃສ ຊີ້ຊະເນາະ. ປະເທດລາວຢູ່ໃສ? ເຮົາຈະລອງໃຊ້ຄຳສັ່ງນີ້ເນາະ. ມັນກຳລັງຈະລັນຂໍ້ມູນໃນ ເຮົາກຳລັງໃຊ້ LLM ມັນຈະອາດຊ້າແດ່ເນາະ. ອັນນີ້ເຮົາເປັນການຝຶກ ແລ້ວກະການຮຽນຮູ້ວ່າເຮົາຈະໃຊ້ເວລາເທົ່າໃດເນາະ 11 12 ວິ 13 ວິ. ຫຼັງຈາກເຮົາປັບຈູນພວກນີ້ໄດ້ແລ້ວ ເຮົາເຊື່ອວ່າເຮົາຈະເປັນ AI Chatbot ທີ່ເຮົາເອົາມາໃຊ້ເອງ. ໃນການພາກຮຽນເລີ່ມຕົ້ນ ເຮົາອາດຈະທົດລອງໃນຫຼາຍໆໂຕ. ຕອນນີ້ເຮົາມາແນະນຳໃຫ້ທຸກຄົນຮູ້ກ່ຽວກັບການໃຊ້ OpenAI. ປະເທດລາວທີ່ຮັກຢູ່ນະຄອນຫຼວງວຽງຈັນ ແມ່ນມີສູນກາງ ນີ້ເປັນຂອງ Chatbot ເນາະ ເຮົາເນາະ ມັນຈະຂຶ້ນລາຄາມາໃຫ້ເຮົາທຸກຄັ້ງທີ່ມີການໃຊ້ເນາະ. ອັນນີ້ແມ່ນລາຄາຕໍ່ Token ທີ່ເຮົາໃຊ້ ແຮ່ງໃຊ້ຫຼາຍ ເຮົາມີຄ່າໃຊ້ຈ່າຍຫຼາຍ. ສິ່ງທີ່ເຮົາໃຊ້ຢູ່ແມ່ນ Text ເນາະ ມັນຈະມີ Limit ໃນແນວນີ້ເນາະ. ສຳລັບ OpenAI ເປັນຕົວທີ່ວ່າເປັນແພງທີ່ສຸດໃນບັນດາ AI ເນາະ ເຮົາແນະນຳວ່າໃຫ້ໃຊ້ຕົວອື່ນກໍເປັນອັນດີກວ່າ. ນີ້ ຄັ້ງໜຶ່ງທີ່ເຮົາປ້ອນໄປ ມັນຈະມີ Token ອອກໄປ 37 Token Input ແລະ Output 4069 Token ລວມແລ້ວ 4133 Token ທີ່ເຮົາຕ້ອງຈ່າຍໃຫ້ ChatGPT. ນີ້ກໍແມ່ນເຄື່ອງມືໃນການນຳໃຊ້ສ້າງສຳລັບ AI ໄວ້ໃຊ້ເອງ. ຂອບໃຈ, ລາກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ ໃນການສ້າງ ແລະ ນຳໃຊ້ AI ດ້ວຍຕົວເອງ.